ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຄ່າໄຟເນາະ ທີ່ວ່າກຳລັງເປັນປະເດັນໃນປັດຈຸບັນ. ຫຼາຍທ່ານທີ່ບໍ່ໄດ້ເຫັນແຈ້ງການກ່ອນໜ້ານີ້ ກໍຈະຕົກໃຈໜ້ອຍໜຶ່ງກັບຄ່າໄຟທີ່ວ່າມັນເພີ່ມຂຶ້ນ, ໂດຍສະເພາະບິນຄ່າໄຟໃນເດືອນ 5 ໃນປັດຈຸບັນ ກໍຄືຈະຕົກໃຈຫຼາຍເນາະ ເພາະວ່າຄ່າໄຟມັນເພີ່ມຂຶ້ນສອງຫາສາມເທົ່າໂຕ. ສະນັ້ນ ເຮັດໃຫ້ຫຼາຍຄົນທີ່ບໍ່ໄດ້ເຫັນແຈ້ງການກ່ອນໜ້ານີ້ ກໍຈະມີອາການຕົກໃຈຢ່າງຮຸນແຮງເນາະ ເພາະວ່າເພີ່ມຂຶ້ນຫຼາຍເນາະ, ໃຊ້ໄຟປົກກະຕິ ແຕ່ວ່າຄ່າໄຟເພີ່ມຂຶ້ນ ຈຶ່ງກາຍເປັນປະເດັນທີ່ສັງຄົມອອກມາຕັ້ງຄຳຖາມຕ່າງໆນານາ. ແຕ່ຄວາມຈິງເພິ່ນໄດ້ແຈ້ງການອອກມາແລ້ວຕັ້ງແຕ່ໃນວັນທີ 28 ເດືອນ 2 ປີ 2025 ທີ່ຜ່ານມາເນາະ, ກໍຄືແຈ້ງການຈາກກະຊວງພະລັງງານ ແລະ ກະບໍ່ແຮ່ ລັດວິສາຫະກິດໄຟຟ້າລາວເນາະ, ກໍຄືແຈ້ງການເລກທີ 0673 ເນາະ /ຟຟລ ແລະກະ ຟທຟ ນະຄອນຫຼວງວຽງຈັນ ລົງວັນທີ 28 ເດືອນ 2 ປີ 2025 ເນາະ ຕົວນີ້ເລີຍເນາະ. ແຈ້ງການເນາະ ເຖິງຜູ້ຊົມໃຊ້ໄຟຟ້າໃນຂອບເຂດທົ່ວປະເທດ ເລື່ອງຂອງການປັບປຸງໂຄງສ້າງລາຄາໄຟຟ້າປະຈຳປີ 2025 ຈົນຮອດປີ 2029 ເນາະ. ອັນນີ້ກໍຄືທີ່ຈະປັບຂຶ້ນຄ່າໄຟເນາະ, ຫຼາຍຄົນຟັງແລ້ວອາດຈະຕົກໃຈ ກໍຄືຕັ້ງແຕ່ປີ 2025 ຈົນຮອດປີ 2029 ຈະມີການປັບຂຶ້ນຄ່າໄຟ ແລະ ຮ້າຍແຮງກວ່ານັ້ນກໍຄື ຕັ້ງແຕ່ປີ 2025 ຮອດປີ 2026 ເນາະ, ໝາຍຄວາມວ່າ 2 ປີ ໄຟຟ້າລາວຈະມີການປັບຄ່າໄຟຂຶ້ນທຸກເດືອນ. ຟັງບໍ່ຜິດເນາະ, ອັນນີ້ກໍຄືຕາລາງເພິ່ນອັນນັ້ນເນາະ. ທີ່ຈິງນະຈະປັບຂຶ້ນຕັ້ງແຕ່ 2025 ຈົນຮອດປີ 2029 ຕອນນີ້ເນາະ, ຈົນຮອດປີ 2029. ແຕ່ໃນຊ່ວງ 2 ປີທຳອິດຂອງການປັບປຸງເລື່ອງຂອງລາຄາຄ່າໄຟ ກໍຄືປີ 2025 ເນາະ ກັບປີ 2026 ໄຟຟ້າລາວຈະມີການປັບຄ່າໄຟທຸກເດືອນ, ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເຫັນບໍ່, ຈົນຮອດເດືອນ 12 ເນາະ. ອັນ 1 ຮອດ 12 ນີ້ແມ່ນຈຳນວນເດືອນເນາະ, ອັນນີ້ກໍຄືຈຳນວນເດືອນທີ່ວ່າເຮົາໃຊ້ເນາະ ຈະມີການປັບຂຶ້ນ. ສັງເກດເບິ່ງ ອັນນີ້ 355 641 648 ນີ້ ເຫັນບໍ່? ແຕ່ລະເດືອນນີ້ຈະມີການປັບຂຶ້ນ. ອັນນີ້ຂັ້ນຕ່ຳ ແຕ່ລະຂັ້ນທີ່ເຮົາໃຊ້ເນາະ ຄືຕົວນີ້ເນາະ ປີເນາະ ຂັ້ນຊົມໃຊ້ໄຟໃນແຕ່ລະເດືອນເນາະ ກໍຄືຕໍ່ເດືອນ ເຮົາໃຊ້ ບໍ່ຮູ້ວ່າແຕ່ລະຄົນໃຊ້ຂັ້ນໃດເນາະ, ຂັ້ນຕັ້ງແຕ່ 0 ຫາ 25 ກິໂລວັດອາເວີ ຫຼືວ່າ 25 ກິໂລວັດໂມງເນາະ ກໍຈະຈ່າຍເທົ່ານີ້ສຳລັບເດືອນ 1, ແຕ່ເດືອນ 2 ກໍໄດ້ຈ່າຍເທົ່ານີ້, ສຳລັບເດືອນ 3 ກໍຈ່າຍເທົ່ານີ້, ເດືອນ 4 ກໍຈ່າຍເທົ່ານີ້ເນາະ. ສັງເກດເບິ່ງ ຖ້າວ່າເຮົາໃຊ້ຕັ້ງແຕ່ 26 ກິໂລວັດໂມງ ຈົນຮອດ 150 ກິໂລວັດໂມງ ກໍຈະໄດ້ຈ່າຍອີກລາຄາໜຶ່ງເນາະ, ຕ່າງກັນ. ເຮົາກໍບໍ່ຮູ້ດອກວ່າໃນຄົວເຮືອນແຕ່ລະຄົວເຮືອນນະ ຈະໃຊ້ຄ່າໄຟຫຼາຍສ່ຳໃດ, ບໍ່ຮູ້ວ່າຖືກຂັ້ນໃດຂອງແຕ່ລະຄົນເນາະ. ເຮົາເອງກໍບໍ່ຮູ້ດອກວ່າຕົວເລກໄຟໃນເຮືອນເຮົາແຕ່ລະເດືອນມັນຖືກຂັ້ນໃດເນາະ, ຄັນຖືກຂັ້ນໃດກໍຈ່າຍຕາມຂັ້ນນັ້ນເນາະ. ອັນນີ້ພາຍໃນປີ 2025 ເນາະ, ແຕ່ວ່າໃນເຮືອນເຮົານີ້ໃຊ້ຂັ້ນໃດກະຈ່າຍຕາມນັ້ນເນາະ. ສົມມຸດວ່າເຮົາໃຊ້ຄົວເຮືອນທົ່ວໄປ ຖ້າວ່າໃຊ້ 151 ເນາະ ຫາ 300 ກິໂລວັດໂມງໃນເດືອນເນາະ ກໍຄືຈະໄດ້ຈ່າຍຢູ່ຕໍ່ໜ່ວຍເນາະ, ຕໍ່ໜ່ວຍກໍຄື 815 ເນາະ, 815 ກີບເນາະ, ນີ້ 815 ກີບຕໍ່ກິໂລວັດໂມງ. ນີ້ເພິ່ນໝາຍໄວ້ຢູ່ນີ້ເນາະ, ກໍຄື 115 ກີບຕໍ່ກິໂລວັດໂມງ. ນີ້ສັງເກດເບິ່ງ ນີ້ບ່ອນມືເຮົາຊີ້ໃຫ້ເບິ່ງນີ້ ອັນນີ້ຄືຫົວໜ່ວຍທີ່ເພິ່ນອັນນັ້ນເນາະ. ສະນັ້ນນີ້ເຮົາຈະມາເບິ່ງຄ່າວໆນຳກັນເນາະ, ກໍຄືອັນນີ້ແຈ້ງການທີ່ວ່າເພິ່ນແຈ້ງອອກມາກ່ອນໜ້ານີ້. ສຳລັບຜູ້ທີ່ວ່າຍັງບໍ່ເຫັນແຈ້ງການຕົວນີ້ອາດຈະງົງໜ້ອຍໜຶ່ງ ແລະ ເພິ່ນກໍອີງຕາມແຈ້ງການອອກມາກ່ອນໜ້ານີ້ຫຼາຍຢ່າງເນາະ ທີ່ເພິ່ນແຈ້ງການມາ. ແລະ ບັດນີ້ເນາະ ເພິ່ນຂຽນວ່າ ລັດວິສາຫະກິດໄຟຟ້າລາວ ຫຼືວ່າ ຟຟລ ເນາະ ຂໍຖືເປັນກຽດແຈ້ງມາຍັງບັນດາຜູ້ຊົມໃຊ້ໄຟຟ້າໃນຂອບເຂດທົ່ວປະເທດຊາບວ່າ ລັດຖະບານໄດ້ເຫັນດີຮັບຮອງການປັບປຸງໂຄງສ້າງລາຄາໄຟຟ້າຕັ້ງແຕ່ປີ 2025 ຈົນຮອດປີ 2029 ເຊິ່ງມີລາຍລະອຽດດັ່ງລຸ່ມນີ້ເນາະ. ດຽວເຮົາຈະອະທິບາຍໃຫ້ຟັງ ກໍຄືຫົວໜ່ວຍມັນກໍເປັນກີບຕໍ່ກິໂລວັດໂມງ ຫຼືວ່າກີບຕໍ່ກິໂລວັດເນາະ ອາເວີເນາະ ກໍຄືເປັນຫົວໜ່ວຍວັດແທກເນາະ ຂໍອະໄພ. ແຕ່ຖ້າໃນເຮືອນຂອງທ່ານເນາະ ໃຊ້ໄຟຕັ້ງແຕ່ 0 ຫາ 25 ກິໂລວັດໂມງເນາະ ກໍຈະໄດ້ຈ່າຍ ພາຍໃນເດືອນໜຶ່ງນີ້ຈະໄດ້ຈ່າຍຢູ່ 355 ກີບຕໍ່ 1 ກິໂລວັດໂມງເນາະ ຕໍ່ 1 ກິໂລວັດໂມງ. ແຕ່ຖ້າວ່າໃນເຮືອນຂອງທ່ານໄດ້ໃຊ້ຮອດ 26 ຫາ 150 ກິໂລວັດໂມງ ກໍຈະໄດ້ຈ່າຍໃນລາຄາໜຶ່ງກໍຄື 422 ເນາະ. ອັນນີ້ກໍຄືຂັ້ນຂອງການນຳໃຊ້. ຄັນໃນເຮືອນເຮົາໃຊ້ໄຟຫຼາຍຂຶ້ນມາອີກ 151 ຈົນຮອດ 300 ກິໂລວັດໂມງເນາະ ກໍຈະໄດ້ຈ່າຍໃນລາຄາ 815 ກີບຕໍ່ 1 ກິໂລວັດໂມງ. ໝາຍຄວາມວ່າເຮົານີ້ ຖ້າເຮົາໃຊ້ໄຟຫຼາຍເທົ່າໃດ ເຮົາຈະໄດ້ຈ່າຍໃນລາຄາທີ່ແພງຂຶ້ນ. ຖ້າມັນເຮືອນເຮົາໃຊ້ໄຟແຮງ ໄຟຫຼາຍເນາະ ຈະເຖິງຂັ້ນວ່າ 501 ຈົນຮອດ 1000 ກິໂລວັດໂມງ ເຮົາຈະໄດ້ຈ່າຍຕໍ່ໜ່ວຍແພງຂຶ້ນເນາະ 1019 ກີບຕໍ່ກິໂລວັດໂມງ. ແຮງໃຊ້ຫຼາຍແຮງແພງຂຶ້ນ ແຮງໃຊ້ຫຼາຍແຮງແພງຂຶ້ນເນາະ ຈົນມາເຖິງຂັ້ນນີ້ລະ ຈັ່ງຄ່ອຍຢູ່ໂຕລາຄາເນາະ. ອັນນີ້ຄືໄຟໃຊ້ໃນຄົວເຮືອນທົ່ວໄປເນາະ. ຄັນວ່າເຮົາໃຊ້ຫຼາຍ ເຮົາກໍໄດ້ຈ່າຍຫຼາຍຂຶ້ນ. ບາດນີ້ສັງເກດເບິ່ງ ເອົາຕົວທຳອິດຊະເນາະ ເດືອນໜຶ່ງນີ້ເນາະ ເອົາຂັ້ນຕ່ຳທີ່ສຸດເນາະ ເຮົາຈະເວົ້າແຕ່ຂັ້ນຕ່ຳ ເອົາຂັ້ນໜຶ່ງຊະ ສົມມຸດວ່າໃຊ້ເລີ່ມຕົ້ນເນາະ 0 ຫາ 25 ກິໂລວັດໂມງ, ປ່ຽນມາເດືອນສອງປຸບ ເດືອນກຸມພາ ປີ 2025 ເຮົາກໍຈະໄດ້ຈ່າຍ 641 ກີບຕໍ່ກິໂລວັດໂມງ. ອັນນີ້ໝາຍຄວາມວ່າຂຶ້ນມາແລ້ວເດ້ເນາະ. ອັນນີ້ເອົາແຕ່ຂັ້ນຕ່ຳສຸດເດ້ນີ້ 0 ກິໂລວັດໂມງ ຫາ 25 ກິໂລວັດໂມງເທົ່ານັ້ນ. ຈາກເດືອນໜຶ່ງໂດດຂຶ້ນມາທີ່ເດືອນສອງກໍເປັນ 641 ກີບຕໍ່ກິໂລວັດໂມງ. ມາຮອດເດືອນສາມ ຄັນເຮົາໃຊ້ໄຟໜ້ອຍດຽວ ຮອດແຕ່ສູງສຸດແຕ່ 25 ກິໂລວັດໂມງ ເຮົາຈະໄດ້ຈ່າຍໃນລາຄາ 648 ຈາກ 641 ມາເປັນ 648 ຈະເພີ່ມຂຶ້ນອີກແລ້ວ. ແລະຕໍ່ມາເນາະ ໃຊ້ທໍ່ເກົ່າກໍຄື 0 ຮອດ 25 ກິໂລວັດໂມງ ເຮົາຈະໄດ້ຈ່າຍໃນລາຄາທີ່ເພີ່ມຂຶ້ນມາອີກ ກໍຄື 656 ເນາະ 656 ກີບຕໍ່ກິໂລວັດໂມງ. ມາຮອດເດືອນຫ້າເນາະ ມາຮອດເດືອນຫ້າບາດນີ້ ເຮົາກໍຈະໄດ້ຈ່າຍເນາະ 663 ກີບຕໍ່ກິໂລວັດໂມງ. ອັນນີ້ມີແຕ່ຂັ້ນຕ່ຳຊື່ໆເນາະ. ສັງເກດເບິ່ງແຕ່ລະເດືອນ ແຕ່ລະເດືອນ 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 ຈົນພີ້ນະ ຈົນຮອດເດືອນສຸດທ້າຍໃນປີ 2022 ເນາະ ຄ່າໄຟທີ່ຖ້າເຮົາໃຊ້ຕ່ຳສຸດເນາະ ບໍ່ເກີນ 25 ກິໂລວັດໂມງເທົ່ານັ້ນ ສົມມຸດວ່າໄຕ້ໄຟຢູ່ດອກດຽວໝົດເຮືອນນະເນາະ ກໍຈະໄດ້ຈ່າຍຕໍ່ໜ່ວຍປະມານ 722 ກີບຕໍ່ກິໂລວັດໂມງເນາະ ຕົວນີ້ເລີຍ 722 ກີບຕໍ່ກິໂລວັດໂມງ ເຮົາຈະໄດ້ຈ່າຍຕົວນີ້. ອັນນີ້ພາຍໃນປີ 2025 ເນາະ ແລະຕໍ່ມາບາດນີ້ເຮົາມາເບິ່ງໃນປີ 2026. 2026 ນີ້ເລີ່ມທີ່ເດືອນໜຶ່ງເນາະ ໃສ່ຂັ້ນຕ່ຳທີ່ສຸດ 25 ກິໂລວັດໂມງເນາະ ບໍ່ເກີນນີ້ ເຮົາຈະໄດ້ຈ່າຍ 739 ກີບຕໍ່ 1 ກິໂລວັດໂມງເນາະ ກໍຄູນໄປ ໃສ່ 25 ກໍຄູນເອົາຕົວນີ້ ເອົາສາມນີ້ມາຄູນກັບ 25 ເນາະ ເຮົາກໍຈະໄດ້ຈ່າຍພາຍໃນເດືອນ ອາດຈະມີຄ່າເຊົ່າກົງຕອກກົງເຕີເພີ່ມຂຶ້ນອີກເນາະ ມັນບໍ່ແມ່ນແຕ່ເທົ່ານີ້. ແລະຕໍ່ມາເດືອນສອງກໍຈະປັບຂຶ້ນມາຈາກ 739 ກໍຈະມາເປັນ 748 ເນາະ ຈະປັບຂຶ້ນທຸກເດືອນ ທຸກເດືອນເນາະ. ຖ້າວ່າເຮົາໃຊ້ຂັ້ນຕ່ຳເທົ່ານີ້ເນາະ ເຮົາກໍຈະໄດ້ຈ່າຍເພີ່ມຂຶ້ນມາອີກ ຕໍ່ໜ່ວຍຈະເພີ່ມຂຶ້ນມາອີກ. ເດືອນສາມກໍເພີ່ມຂຶ້ນເນາະ ສັງເກດເບິ່ງ ເພີ່ມຂຶ້ນ ເພີ່ມຂຶ້ນ. ອັນນີ້ເດືອນສີ່ ເດືອນຫ້າ ເດືອນຫົກ ເດືອນເຈັດ ເດືອນແປດ ແລ້ວແຕ່ຂັ້ນເຮົາໃຊ້. ສົມມຸດວ່າເຮົາໃຊ້ຫຼາຍເນາະ ເຮືອນເຮົານີ້ມັນຖືກກັບຂັ້ນໃດ ກໍໄປເບິ່ງເອົາຂັ້ນນັ້ນ ແລ້ວກໍໄປຄູນກັນລອງເບິ່ງເນາະ. ແຕ່ລະເດືອນເຂົາເຈົ້າກໍຈະເພີ່ມຂຶ້ນແບບນີ້ແຫຼະ ເພີ່ມຂຶ້ນທຸກເດືອນ ທຸກເດືອນ ທຸກເດືອນ. ໃນໄລຍະ 2 ປີ ປີ 2025 ກັບປີ 2026 ຈະເພີ່ມຂຶ້ນທຸກເດືອນ. ສັງເກດບໍ່ 2 ປີທຳອິດ ປີ 2025 ກັບປີ 2026 ເປັນຫຍັງເຂົາຈຶ່ງຄ່ອຍເພີ່ມຂຶ້ນເທື່ອລະເດືອນເນາະ ແຕ່ເປັນຫຍັງປີ 2027 28 29 ເຂົາຈະເພີ່ມແບບນີ້ ມັນຈະເລີ່ມຄົງທີ່ແຫຼະເນາະ ມັນຈະເລີ່ມຄົງທີ່ແລ້ວ ມັນກໍບໍ່ໄດ້ເພີ່ມຂຶ້ນຫຼາຍປານໃດ. ບາດນີ້ຈະເພີ່ມເປັນລາຍປີ ຈະບໍ່ໄດ້ເພີ່ມເປັນລາຍເດືອນ. ອັນນີ້ສັງເກດເບິ່ງ ມັນເພີ່ມລາຍເດືອນຄ່ອນຂ້າງທີ່ຈະແປກເນາະ ຫຼາຍຄົນອາດຈະບໍ່ເຂົ້າໃຈ. ຄຳຕອບງ່າຍໆເນາະ ຖ້າວ່າເພີ່ມຂຶ້ນບາດດຽວນີ້ ປະຊາຊົນຊັອກຕາຍເລີຍເນາະ. ຖ້າເພີ່ມຈາກປົກກະຕິມາຈາກຢູ່ນີ້ເນາະ ຈາກຢູ່ນີ້ເພີ່ມຂຶ້ນມາເປັນຈຸດນີ້ເລີຍ ຫຼືວ່າເພີ່ມມາເປັນຈຸດນີ້ເລີຍ 800 ປາຍບາດດຽວແບບນີ້ ຕົກໃຈຕາຍເລີຍ. ສະນັ້ນກໍຈະປັບໂຕບໍ່ທັນແນ່ນອນເນາະ. ຂະໜາດເດືອນຫ້າເດືອນດຽວ ຄ່າໄຟຫຼາຍສ່ຳນີ້ກໍຍັງຕື່ນແລ້ວ. ຄັນເພີ່ມຈາກຈຸດ ເອົາຈຸດທີ່ມັນແບບນີ້ ເອົາ ນີ້ຖືກທີ່ສຸດແລ້ວ ກະໂດດມາເລີຍເນາະ ຈາກພວກນີ້ນະ ໂດດມາເປັນໂຕນີ້ເລີຍນີ້ນະ ຄົນມັນຈະຕົກໃຈບາດດຽວເນາະ. ສະນັ້ນຕ້ອງໄດ້ຄ່ອຍປັບຂຶ້ນ ປັບຂຶ້ນເທື່ອລະໜ້ອຍ ເທື່ອໜ້ອຍ ເພື່ອໃຫ້ຄົນບໍ່ຜິດສັງເກດເນາະ. ຄັນຜິດສັງເກດບາດດຽວ ກໍຈະເກີດການປະທ້ວງ ການຕໍ່ວ່າຫຍັງຕ່າງໆ. ອັນນີ້ກໍຈະເປັນບັນຫາ. ອັນນີ້ເພິ່ນຄິດມາເປັນທີ່ຮຽບຮ້ອຍ ແລ້ວກໍຖືກຕ້ອງແລ້ວ ການເຮັດແບບນີ້ຖືກຕ້ອງເນາະ. ເພາະວ່າຖ້າໄປຂຶ້ນບາດດຽວ ຈະກະໂດດຈາກ 300 ປາຍ ໂດດມາຮອດ 800 ປາຍຕໍ່ໜ່ວຍນີ້ ຕົກໃຈຄືໃນນີ້ແຫຼະ. ຂະໜາດເດືອນດຽວນີ້ເນາະ ຂະໜາດເດືອນດຽວນີ້ ຂະໜາດເດືອນຫ້ານີ້ຍັງເປັນກະແສບໍ່ແມ່ນໜ້ອຍເນາະ. ສະນັ້ນນະ ກຽມຮັບມືໄວ້ໃຫ້ດີເນາະ ສຳລັບຄ່າໄຟທີ່ວ່າມັນຈະເພີ່ມຂຶ້ນເນາະ. ຄ່າໄຟນີ້ມັນຈະເພີ່ມຂຶ້ນໃນໄລຍະ 2 ປີນີ້ ມັນຈະເພີ່ມທຸກເດືອນເນາະ. ບໍ່ຕ້ອງຕື່ນແຕ່ເດືອນຫ້າໂລດ ຖ້າຕື່ນເດືອນຕໍ່ໄປ ເດືອນຫົກ ເດືອນເຈັດ ເດືອນແປດ ເດືອນເກົ້າ ຕື່ນໄປພຸ້ນລະ ຈົນຮອດພຸ້ນ ຈົນຮອດເດືອນ 12 ປີ 2026 ຕື່ນໄປໂລດເນາະ ທຸກເດືອນລະ. ນີ້ມາຮອດປີ 2027 ນີ້ ມັນຈະຂຶ້ນມາເທົ່ານີ້ 870 ຕໍ່ໜ່ວຍເນາະ ຕໍ່ກິໂລວັດໂມງເນາະ 870 ກີບຕໍ່ກິໂລວັດໂມງເນາະ. ອັນນີ້ຄືໃຊ້ຫຼາຍກໍໄປຄູນເອົາເນາະ ແຕ່ຖ້າໃຊ້ຫຼາຍກວ່າຫັ້ນເນາະ ຂຶ້ນມາພີ້ເນາະ ກໍຄູນເອົາຕາມນີ້. ແຮ່ງໃຊ້ຫຼາຍ ແຮ່ງຄ່າໄຟແພງຂຶ້ນເນາະ. ແລະຕໍ່ມາໃນປີ 2028 2028 ກໍຈະເພີ່ມມາຈາກ 870 ມາເປັນ 891 ເນາະ. ອັນນີ້ກໍຈະເພີ່ມເປັນລາຍປີ ແຕ່ເດືອນໜຶ່ງຈົນຮອດເດືອນ 12 ລາຄາຈະຄົງທີ່ ຄູນກັນແບບນີ້ເນາະ. ຢູ່ຂັ້ນໃດກໍຕາມ ຄູນເອົາຕາມນີ້ເນາະ ຖືກຕາມຂັ້ນກໍຄູນຕາມຂັ້ນ ໃຊ້ຫຼາຍຈ່າຍຫຼາຍເນາະ. ຍິ່ງໃຊ້ໃນປະລິມານໄຟທີ່ມັນເພີ່ມຂຶ້ນເນາະ ຖືກຂັ້ນໃດກໍໄປຄູນເອົາເນາະ. ເຮືອນເຮົານີ້ໃຊ້ປະມານຈັກກິໂລວັດໂມງຕໍ່ເດືອນ ກໍໄປຄູນເອົາເນາະ ເພິ່ນກໍມາຄູນຕາມເຣດຕົວນີ້ເນາະ. ຄັນວ່າໃຊ້ໃນຂັ້ນທີໜຶ່ງເນາະ ປະມານ 0 ຫາ 25 ກິໂລວັດໂມງ ກໍຈະໄດ້ຄູນ 891 ເນາະ. ຄັນວ່າເພີ່ມຂຶ້ນມາເປັນເທົ່ານີ້ ກໍຈະມາຄູນຕົວນີ້ ຄູນຕົວນີ້. ອັນນີ້ກໍຈະເຮັດໃຫ້ຄ່າໄຟມັນແພງຂຶ້ນ ຖ້າວ່າໃຊ້ຫຼາຍປານໃດແຮ່ງແພງຂຶ້ນ. ແລະບັດນີ້ເນາະ ປີ 2029 ເນາະ ເດືອນ 1 ຮອດເດືອນ 12 ກໍຈະຢູ່ຄົງທີ່ເລີຍເນາະ ຄົງທີ່ເລີຍ ກໍຄື 911 ເນາະ. ອັນນີ້ຄືໜ່ວຍທີ່ຖືກສຸດເນາະ ຄັນວ່າໃຊ້ໄຟຫຼາຍກໍຈະຄູນມາພີ້ແຫຼະ ສູງສຸດຢູ່ທີ່ 2223 ກີບຕໍ່ກິໂລວັດໂມງ ຄູນເອົາເນາະ ໃຊ້ໄຟຫຼາຍເປືອງຫຼາຍເນາະ. ອັນນີ້ກໍຄືຄ່າໄຟທີ່ວ່າເຮົາຈະໄດ້ເຈີເນາະ ແຕ່ນີ້ຕໍ່ໄປເນາະ ພຸ້ນລະ ຈົນຮອດປີ 2029. ຈົບປີ 2029 ບໍ່ໄດ້ໝາຍຄວາມວ່າມັນຈະຢູ່ເທົ່ານີ້ເດ້ເນາະ ປີ 2029 ອາດຈະມີແຈ້ງການໃໝ່ອອກມາອີກເນາະ ອາດຈະມີການເພີ່ມຂຶ້ນເນາະ. ຖ້າວ່າຊິໃຫ້ຫຼຸດລົງນີ້ຄົງເປັນໄປໄດ້ຍາກຫຼາຍເນາະ. ສຳລັບຂ້າພະເຈົ້າເອງບໍ່ໄດ້ຕື່ນປານໃດສຳລັບຄ່າໄຟ ເພາະວ່າເຮົາເອງກໍພໍເຂົ້າໃຈຢູ່ ເພາະວ່າເລື່ອງຂອງວິກິດເສດຖະກິດຕ່າງໆ ທີ່ວ່າມັນເກີດຂຶ້ນໃນບ້ານເຮົາໃນປັດຈຸບັນເນາະ ກໍຄືເລື່ອງຂອງຄ່າເງິນແດ່ ເລື່ອງຂອງເສດຖະກິດ ການນຳເຂົ້າສິນຄ້າຕ່າງໆ. ຄ່າເງິນອ່ອນນີ້ມີບັນຫາກັບເລື່ອງຂອງການນຳເຂົ້າສິນຄ້າຫຼາຍ ເພາະວ່າເຮົາຕ້ອງໃຊ້ເງິນຈຳນວນຫຼາຍເພີ່ມຂຶ້ນໃນການທີ່ຈະໄປຊື້ສິນຄ້າຈາກຕ່າງປະເທດ ເຂົ້າມາລົງທຶນໃນການຜະລິດໄຟຟ້າໃຫ້ເຮົາໄດ້ຊົມໃຊ້. ກໍເຂົ້າໃຈເຂົາເຈົ້າດອກ ເຂົາເຈົ້າກໍຕຶງມາດົນເນາະ ລາຄາໄຟຟ້ານີ້ຢູ່ຄົງທີ່ດົນເນາະ. ອັນນີ້ຄືສະເພາະແຕ່ລາຄາໄຟຟ້າເນາະ ຕອນນີ້ເຂົາຂຶ້ນແລ້ວກໍໂອເຄ ກໍເຂົ້າໃຈໄດ້ວ່າສະພາບເສດຖະກິດມັນບໍ່ໄດ້ຄົງທີ່ແລ້ວເດ້ ແຕ່ລະຢ່າງລາຄາສິນຄ້າຕາມທ້ອງຕະຫຼາດທົ່ວໄປມັນກໍເພີ່ມຂຶ້ນເນາະ. ຂະໜາດໝີ່ໄວໆຊື່ໆເນາະ ແຕ່ກີ້ຫໍ່ 1500 ກີບ ດຽວນີ້ຈັກກີ່ພັນລະ ສີ່ຫ້າພັນລະຕໍ່ໜຶ່ງຫໍ່. ປາກະປ໋ອງເນາະ ຈາກປ໋ອງໜຶ່ງ 3000 ດຽວນີ້ເທົ່າໃດ 17 18 ພັນເນາະ. ສະນັ້ນກໍເຂົ້າໃຈໄດ້ວ່າເປັນຫຍັງໄຟຟ້າມັນຈັ່ງຂຶ້ນ ເພາະວ່າວັດສະດຸອຸປະກອນເລື່ອງຂອງໄຟຟ້ານີ້ ເຂົາເຈົ້າກໍນຳເຂົ້າຈາກຕ່າງປະເທດຄືກັນເນາະ ບໍ່ແມ່ນວ່າຊິຜະລິດໃນລາວເຮົາ. ສະນັ້ນພໍເຂົ້າໃຈໄດ້ເນາະ ແຕ່ວ່າລາຄານີ້ກໍຜ່ານການເຫັນດີຈາກທາງລັດແລ້ວເດ້ເນາະ ກໍຄືນີ້ເດ້ ລັດຖະບານໄດ້ເຫັນດີຮັບຮອງເອົາການປັບປຸງໂຄງສ້າງລາຄາໄຟຟ້າ ຕັ້ງແຕ່ປີ 2025 ຈົນປີ 2029. ອັນນີ້ຄືການປັບປຸງ. ແຕ່ສິ່ງໜຶ່ງເນາະ ທີ່ຈະຕ້ອງຕຽມໃຈໄວ້ໃຫ້ດີເລີຍ ກໍຄືເລື່ອງຂອງລາຄານ້ຳປະປາເນາະ. ຕອນນີ້ຖ້າເບິ່ງໂລດ ໄຟຟ້າຂຶ້ນເປັນທີ່ຮຽບຮ້ອຍ ເພາະວ່າລັດວິສາຫະກິດສອງອັນນີ້ເຂົາເຈົ້າຕຶງໄວ້ ເພາະວ່າຢາກໃຫ້ເຮົາໄດ້ຊົມໃຊ້ໄຟຟ້າ ແລ້ວກໍນ້ຳປະປາໃນລາຄາທີ່ມັນຖືກເນາະ ເພື່ອປະຢັດ ຫຼື ຂໍອະໄພ ເພື່ອຊ່ວຍໃນເລື່ອງຂອງຄ່າຄອງຊີບບໍ່ໃຫ້ມັນສູງເກີນໄປ. ແຕ່ຕອນນີ້ເຂົາຕຶງບໍ່ໄຫວແລ້ວ ເຂົາຊິຂຶ້ນເນາະ ເຂົາຊິຂຶ້ນແລ້ວບັດນີ້. ເອົາ ຖ້າເບິ່ງໂລດ ໄຟຟ້າຂຶ້ນແລ້ວ ອີກບໍ່ນານນ້ຳປະປາຂຶ້ນແນ່ນອນ. ຖ້າເບິ່ງນຳກັນ ຄ່າຄອງຊີບມັນກໍຈະດີດຂຶ້ນ. ສະນັ້ນທຸກຄົນຕ້ອງຂະຫຍັນເນາະ ເຄີຍຕື່ນສວາຍໜ້ອຍໜຶ່ງກໍຕ້ອງໄດ້ຕື່ນເຊົ້າເນາະ ໃຫ້ມັນມີເວລາຫຼາຍຂຶ້ນໃນການໄປເຮັດວຽກເຮັດງານຫາເງິນເນາະ ເພາະວ່າທຸກທຸລະກິດກໍຕ້ອງມີການປັບປ່ຽນ ຖ້າບໍ່ປັບກໍຢູ່ບໍ່ໄດ້. ຕົ້ນທຶນເພີ່ມຂຶ້ນ ກຳໄລໜ້ອຍລົງ ຖ້າບໍ່ປັບປ່ຽນເນາະ ລາຄາກໍຈະຢູ່ບໍ່ໄດ້ ແລະກໍອາດຈະນຳໄປສູ່ເລື່ອງຂອງການລົ້ມລະລາຍໄດ້. ຍິ່ງເປັນບໍລິສັດໄຟຟ້ານີ້ ຍິ່ງມີໜີ້ມະຫາສານເນາະ ເພາະວ່າການລົງທຶນຂະໜາດໃຫຍ່ຫຼາຍ ເຂື່ອນກໍຫຼາຍໃນປັດຈຸບັນເນາະ. ສະນັ້ນ ມີຄວາມຈຳເປັນຕ້ອງປັບ ກໍຕ້ອງເຂົ້າໃຈກັນໄດ້. ສິ່ງທີ່ເຮົາຕ້ອງເຮັດກໍຄືເລື່ອງຂອງການປະຢັດເນາະ. ສິ່ງທີ່ເຮົາຕ້ອງປະຢັດກໍຄື ອັນໃດບໍ່ຈຳເປັນກໍບໍ່ຕ້ອງໃຊ້ໄຟເນາະ. ເຄີຍໃຊ້ໝໍ້ກະທະແດງ ຫຼືວ່າໃຊ້ຫຍັງຕ່າງໆ ອາດຈະໄປດັງໄຟເອົາເນາະ ໃຊ້ຟືນແບບນີ້ກໍຈະຖືກກວ່າເນາະ. ຄັນເຮົາໃຊ້ຫຼາຍປານໃດ ແຮ່ງແພງຂຶ້ນ. ອັນນີ້ກໍຄືມາອະທິບາຍສູ່ຟັງຄ່າວໆເນາະ ເພື່ອວ່າຜູ້ໃດຊິຕົກໃຈອີກເດືອນຕໍ່ໄປ. ເດືອນນີ້ຕົກໃຈແຮງແຫຼະ ເດືອນໜ້າແຮ່ງຊິຕົກໃຈອີກ ເພາະວ່າມັນຊິເພີ່ມຂຶ້ນອີກພຸ້ນລະ ເພີ່ມໄປຈົນຮອດພຸ້ນ ປີ 2029 ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ. ສຳລັບທ່ານໃດທີ່ວ່າບໍ່ເຂົ້າໃຈ ກໍສາມາດທີ່ຈະແຊັດມາຖາມເພີ່ມເຕີມເນາະ ຊິອະທິບາຍຄ່າວໆໃຫ້ຟັງ ເພາະວ່າຫຼາຍຄົນນີ້ຕົກໃຈແຮງ ແລ້ວກໍແຊັດເຂົ້າມາໃນແຟນເພຈເຮົາຄ່ອນຂ້າງທີ່ຈະຫຼາຍ ເລື່ອງຂອງໄຟຟ້າທີ່ມັນແພງຂຶ້ນໃນເດືອນດຽວເນາະ. ແຕ່ທີ່ຈິງກະເດືອນ 4 ຊ່ວງຜ່ານມາກະໃຊ້ໄຟກະຄ່ອນຂ້າງຫຼາຍຢູ່ເດ້ ເພາະວ່າມັນເປັນຊ່ວງທີ່ອາກາດຮ້ອນໃນຊ່ວງສົງການເນາະ ແລ້ວກະເຮົາກະເຮັດນັ້ນເຮັດນີ້ຫຼາຍຢ່າງ. ຊ່ວງສົງການກໍຖືວ່າກໍເປີດຕູ້ເປີດຕັງ ມີການໃຊ້ຟືນໃຊ້ໄຟ ເປີດພັດລົມຄ່ອນຂ້າງທີ່ຈະຫຼາຍ ເພາະວ່າຊ່ວງນັ້ນອາກາດມັນຮ້ອນແຮງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາເນາະ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.